ບາຍດີ ຕອນນີ້ກຸກກູດຢູ່ທີ່ສູນການຄ້າລາວເອັກເປັກ. ມື້ນີ້ກໍເປັນມື້ວັນທີ 28 ຂອງການຈັດງານເນາະ ງານກ່ຽວກັບເດັກນ້ອຍສາກົນພີ່ນ້ອງ ແລ້ວກໍວັນປູກຕົ້ນໄມ້ນະ. ມື້ນີ້ຈະພາມາຍ່າງເລາະເບິ່ງບູດຢູ່ທີ່ສິນຄ້າລາວເອັກເປັກແນ່. ອັນນີ້ກໍເປັນນ້ຳໝາກໄມ້ ນ້ຳໝາກກ້ຽງສົດແມ່ນບໍ່ນີ້ນະ? ນີ້ ຂາຍຈອກເທົ່າໃດ? ຈອກ 40 ພັນ ເປັນສົດໆຈາກສວນເລີຍແມ່ນບໍ່? ແນ່ພີ່ນ້ອງ ອັນນີ້ກໍຈະເປັນນ້ຳໝາກກ້ຽງສົດນະພີ່ນ້ອງ ສາມາດມາໄດ້ເດີ ມາເບິ່ງໄດ້ເດີພີ່ນ້ອງເດີ. ຕໍ່ຈາກນີ້ກໍຈະເປັນພວກເຄັກເດີພີ່ນ້ອງເດ້ ອາດຈະມີເຄັກຕ່າງໆເດ້. ອັນນີ້ກໍມີເປັນເຄັກເປັນຫຍັງ. ອັນນີ້ແມ່ນຂາຍເຄັກແມ່ນບໍ່ນີ້ນະ? ແນ່ ຂາຍຮອດມື້ໃດນີ້ນະ? ຮອດວັນທີ 1 ຮອດວັນທີ 1 ແມ່ນບໍ່? ແນ່ ມີການແຈກການແຖມຢູ່ຕິ? ແນ່ ແນ່ ສາມາດມາເດີພີ່ນ້ອງເດີ ຢູ່ທີ່ສູນການຄ້າລາວເອັກເປັກເດີພີ່ນ້ອງເດີ. ມື້ວັນຮອດວັນທີ 28 ມື້ນີ້ຮອດວັນທີ 1 ເດີພີ່ນ້ອງ. ແນ່ ອັນນີ້ກໍຈະເປັນກ່ຽວກັບຂາຍຫຍັງນີ້ນະ? ຮະ? ຂາຍແພມເພີດແມ່ນບໍ່? ຂອງຜູ້ໃຫຍ່ຫຼືເດັກນ້ອຍ? ຂອງເດັກນ້ອຍ ຂອງເດັກນ້ອຍແມ່ນບໍ່? ມີແຈກມີແຖມບໍ່ນີ້? ມີແຈກມີແຖມ ຊື້ສອງຖົງແຖມໜຶ່ງຖົງ. ຂາຍມື້ໃດຮອດມື້ໃດ? ຂາຍແຕ່ວັນທີ 23 ຮອດວັນທີ 1. ເອີ ວັນເດັກແມ່ນບໍ່? ແມ່ນແລ້ວ ສາມາດມາຊື້ມາລອງມາຊອບມາຖາມໄດ້ເນາະ. ມີແຈກມີແຖມເດີພີ່ນ້ອງເດີ ມາເດີ ຢູ່ທີ່ສູນການຄ້າລາວເອັກເປັກຕຶກ 9 ເດີພີ່ນ້ອງເດີ. ແນ່ ເຫັນບໍ່? ເພິ່ນແຈກປຸງເປົ້າໃຫ້ແດ່ ເດັກນ້ອຍກໍໄດ້ນີ້ ມີປຸງເປົ້າແຈກເດີ. ມີປຸງເປົ້າແຈກເດ້ ກໍມີເຄື່ອງ ອັນນີ້ກໍເປັນເຄື່ອງຂາຍຂອງເດັກນ້ອຍເດີພີ່ນ້ອງເດີ. ນີ້ ມີເບິດທຸກຢ່າງໃນເຄື່ອງຂາຍຂອງເດັກນ້ອຍເດີພີ່ນ້ອງເດ້. ມາກັບນີ້ກໍຈະເປັນສິ້ນເສື້ອຜ້າໄໝແມ່ນບໍ່? ນີ້ຂາຍເສື້ອ ສິ້ນຜ້າໄໝແມ່ນບໍ່? ໄປຂາຍຮອດມື້ໃດນີ້ນະ? ວັນທີ 1 ບໍ່? ແມ່ນ ວັນທີ 1 ແນ່ ວັນທີ 1 ເດີພີ່ນ້ອງເດີ. ມີນະ ມີແຕ່ຊຸດງາມໆເດີ ສາມາດມາໄດ້ເດີ ຢູ່ທີ່ສູນການຄ້າລາວເອັກເປັກແມ່ນບໍ່? ຕຶກ 9 ເນາະ. ແນ່ ສາມາດມາຊື້ນຳເພິ່ນໄດ້ ມີແຕ່ເຄື່ອງງາມໆເດີ. ນອກຈາກນັ້ນມັນກໍຍັງມີລອງເທົ້າ ບໍ່ ມີເກີບເດ້ພີ່ນ້ອງເດ້. ແນ່ ມາທາງນີ້ກໍຈະເປັນເຄື່ອງຫຼິ້ນຂອງເດັກນ້ອຍ. ອັນນີ້ຂາຍເຄື່ອງຫຼິ້ນຂອງເດັກນ້ອຍແມ່ນບໍ່ນີ້? ຂາຍຮອດມື້ໃດ? ຮອດວັນທີ 1 ຮອດວັນທີ 1 ເນາະ. ແນ່ ຢູ່ທີ່ສູນການຄ້າລາວເອັກເປັກເດີພີ່ນ້ອງເດີ. ແນ່ ສາມາດມາໄດ້ເດີ. ມາເຂດນີ້ກໍຈະເປັນແວ່ນຕາພີ່ນ້ອງເດ້ ເປັນແວ່ນຕາ ເພິ່ນຈະຂາຍແວ່ນຕາເດີພີ່ນ້ອງເດີ. ອັນນີ້ແວ່ນຕາມັນລາຄາຖືກແມ່ນບໍ່ນີ້ນະ? ແວ່ນຕາລາຄາຖືກ. ມາຈາກລາວຫຼືໄທ? ປະເທດລາວຫຼືປະເທດໄທ? ລາວ ລາວ ລາວ. ຮະ? ແນ່ ເຫັນບໍ່ລາຄາພີ່ນ້ອງ ເບິ່ງເດີນີ້ 99 ພັນກີບເດີ ທຸກຢ່າງນີ້ 99 ພັນກີບເດີນີ້ນະ. ກັນແສງເລເຊີ ມີເບິດທຸກຢ່າງເນາະ. ຂາຍຮອດມື້ໃດ ຮອດມື້ໃດ? ວັນທີ 1 ເດືອນ 6. ແນ່ ວັນທີ 1 ເດືອນ 6 ເປັນວັນເດັກເນາະ ວັນເດັກນ້ອຍສາກົນ. ມາລອງໃຫ້ໄດ້ເດີ ຢູ່ທີ່ສູນການຄ້າລາວເອັກເປັກເດີພີ່ນ້ອງເດີ. ແວ່ນຕາງາມໆນີ້ເດີພີ່ນ້ອງ ລາຄາບໍ່ໄດ້ແພງເດ້ພີ່ນ້ອງ. ແນ່ ເຫັນບໍ່ ເປັນສີມືຂອງຄົນລາວເດ້ ນີ້ກໍໄດ້ນະນີ້ ເປັນຂອງລາວເດ້. ຄົນກໍມາຮ່ວມຊື້ເພິ່ນຫຼາຍໆເດ້ເນາະ. ມີການແຈກການແຖມໄວ້ ແຖມເນາະ ຊື້ຫຼາຍເນາະ. ນອກຈາກນັ້ນກໍມີພວກກະເປົາເດ້ພີ່ນ້ອງເດີ. ແນ່ ມີກະເປົາ ມີກະເປົາ ມີເສື້ອຜ້າ. ນີ້ ມາທາງນີ້ກໍເປັນເຄື່ອງຂາຍອາຫານເດີພີ່ນ້ອງເດີ ຕ່າງໆ. ຊິພາຍ່າງເລາະເບິ່ງມານີ້ນະ. ສະບາຍດີ. ອັນນີ້ຂາຍຂະໜົມບໍ? ແນ່ ຂາຍຮອດມື້ໃດນີ້? ຂາຍຮອດວັນທີ 1 ເດືອນ 6. ວັນທີ 1 ເດືອນ 6 ວັນເດັກນ້ອຍສາກົນແມ່ນບໍ່? ແນ່ ລາຄາຂະໜົມເພິ່ນວ່າເປັນສີມືຂອງຄົນລາວແມ່ນບໍ່? ແນ່ ພີ່ນ້ອງ ເປັນຂອງຄົນລາວເດີພີ່ນ້ອງເດີ ສາມາດມາຊີມມາລອງໄດ້ເດີພີ່ນ້ອງເດີ. ຢູ່ທີ່ສູນການຄ້າລາວເອັກເປັກ ມີຫຼາຍຍີ່ຫໍ້ເນາະ. ແນ່ ອັນນີ້ໃຫ້ຊີມບໍ່ນີ້ນະ? ນີ້ ມາເຂດນີ້ກໍເປັນເຄັກ ມາຂາຍເຄັກບໍ່ນີ້? ອັນນີ້ເປັນເຄັກບໍ່ ເປັນຫຍັງ ຂະໜົມ? ເອີ ພິຊຊາເດີພີ່ນ້ອງເດີ. ນີ້ເພິ່ນຂາຍຢູ່ທີ່ສູນການຄ້າລາວເອັກເປັກເດີ. ແນ່ ສະບາຍດີ. ມີຫຍັງແນະນຳບໍ່ຢູ່ໃນຮ້ານເຮົາ? ໂດຍສິນຄ້າຂອງຮ້ານເຮົານະຈະມີຫຼາຍແບບເນາະ ສ່ວນຫຼາຍຈະແມ່ນແພມເພີດເດັກນ້ອຍ. ແພມເພີດເດັກນ້ອຍນີ້ຈະມີຫຼາຍແບບ ລູກຄ້າມາໂປເລີຍ. ແນ່ ຊື້ໜຶ່ງຖົງໃຫຍ່ແຖມໃຫ້ຟຣີອີກໜຶ່ງຖົງໃຫຍ່ ໄດ້ສອງຖົງໃຫຍ່ແບບນີ້ ມີແຕ່ 249 ພັນ. ແຈກແຖມແມ່ນບໍ່ນີ້? ແມ່ນ ຊື້ໜຶ່ງຖົງແຖມໃຫ້ຟຣີອີກໜຶ່ງຖົງ. ຂາຍຮອດມື້ໃດ? 9 ພັນ. ຮ້ານຂອງເຮົາຈະເປີດຮອດວັນທີ 1 ເດືອນ 6. ວັນທີ 1 ເດືອນ 6 ມາ ແມ່ນ ຕ້ອນຮັບວັນເດັກນ້ອຍສາກົນແມ່ນບໍ່? ແມ່ນ ແລະຍັງບໍ່ພໍເນາະ ຜູ້ໃດມາຊື້ແພມເພີດຢູ່ຮ້ານເຮົາ ແມ່ນເຮົາແຖມປຸງເປົ້າໃຫ້. ນີ້ ເຫັນບໍ່? ປົກກະຕິຂາຍອັນໜຶ່ງ 20 ພັນ ມື້ນີ້ບໍ່ຂາຍ. ແມ່ນບໍ່? ແຈກຟຣີ ແຈກຟຣີນີ້. ແນ່ ມາເດີພີ່ນ້ອງເດີ ຢູ່ທີ່ສູນການຄ້າລາວເອັກເປັກ. ຢູ່ ນອກຈາກແພມເພີດແລ້ວ ຢູ່ຮ້ານເຮົາກໍຍັງມີຫຼາຍແບບເນາະ ເປັນຜ້າອະນາໄມຂອງຜູ້ຍິງ ແລ້ວກະເປັນແພມເພີດຂອງຜູ້ໃຫຍ່. ແມ່ນບໍ່? ແນ່ ສາມາດມາລອງໄດ້ເດີພີ່ນ້ອງເດີ. ມາເດີພີ່ນ້ອງເດີ. ແນ່ ມາກຳນີ້ກໍຈະເປັນນ້ຳໝາກກ້ຽງບໍ່ນີ້ນະ? ເປັນນ້ຳໝາກກ້ຽງແມ່ນບໍ່? ແນ່ ອັນນີ້ຂະໜົມເລີຍນະ ຂະໜົມຂອງຄົນລາວຫວາ? ອັນນັ້ນນະ ຂາຍຮອດມື້ໃດນີ້ນະ? ວັນທີ 1 ແມ່ນບໍ່? ແນ່ພີ່ນ້ອງ ອັນນີ້ກໍຈະເປັນ ອັນນີ້ຂະໜົມຫຍັງເພິ່ນເອີ້ນນະ? ອັນນີ້ນະ ຂະໜົມແບບໃດ ເພິ່ນເອີ້ນຂະໜົມຫຍັງ? ຊື່ມັນບໍ່? ຊື່ມັນນະ ທຸກ ຕົວນີ້ເປັນເລເຢີຊີສ. ໂອ້ ເປັນຂອງຄົນ ອັນນີ້ແມ່ນເປັນ ອັນນີ້ເປັນຂອງຄົນລາວເນາະ. ພີ່ນ້ອງ ເປັນຂອງຄົນລາວເດີ ສາມາດມາຊີມມາລອງໄດ້ເດີ ຢູ່ທີ່ສູນການຄ້າລາວເອັກເປັກເດີພີ່ນ້ອງເດີ. ແນ່ພີ່ນ້ອງ ມາໄດ້ພີ່ນ້ອງ ມາເດີ ມາເດີ ມາເບິ່ງ ຊິພາເບິ່ງ ຍ່າງເບິ່ງເລາະເບິ່ງສິນຄ້າເດີພີ່ນ້ອງເດີ. ຂາຍຫຍັງ ມີຫຼາຍເດີພີ່ນ້ອງ ມີຫຼາຍຢ່າງຫຼາຍຊະນິດເດີພີ່ນ້ອງເດີ. ເອົາມາເດີ ມາເດີພີ່ນ້ອງເດີ. ນີ້ ອັນນີ້ກໍຈະເປັນແບບເຄື່ອງອັນນັ້ນ. ຊິພາມາເບິ່ງ. ສະບາຍດີ ເຈົ້າຂາຍຫຍັງນະ? ເຈົ້າຂາຍຫຍັງ? ນ້ອງຂາ ຂາຍເຄື່ອງແບບນີ້ແມ່ນບໍ່? ແມ່ນແລ້ວ. ປ້າ ພີ່ນ້ອງ ເບິ່ງແມ່ ມີແຕ່ເຄື່ອງງາມໆ ແບບນີ້ນະ ເອົາໄປຕົກແຕ່ງເຮືອນແມ່ນບໍ່ນີ້ນະ? ຄົນຂາຍກໍງາມ ຄົນຂາຍກໍງາມ. ປ້າ ພີ່ນ້ອງ ມີແກ້ວມີແຖມບໍ່ແບບນີ້ນະ? ເບິ່ງໄດ້ພີ່ນ້ອງ ມາເດີ ຢູ່ທີ່ສູນການຄ້າແຕ່ ປ້າ ມີແຕ່ເຄື່ອງລາຄາພິເສດແມ່ນບໍ່? ຊື້ໜຶ່ງແຖມໜຶ່ງຫວາ? ແນ່ ຢູ່ທີ່ສູນການຄ້າລາວເອັກເຕັກ. ຂາຍຮອດມື້ໃດ? ຂາຍຮອດມື້ໃດ? ວັນທີ 1 ເນາະ. ແນ່ ພີ່ນ້ອງ ແນ່ ເຫັນບໍ່? ເຈົ້ານີ້ເດ້ນີ້ນະ. ມາດ້ານນີ້ກໍເປັນ ແນ່ ສະບາຍດີ. ອັນນີ້ຂາຍຫຍັງນີ້ນະ? ຂາຍເພັດຂາຍພອຍເນາະ. ໂດຍ ປ້າ ໄດ້ຂາຍດີເນາະພີ່ນ້ອງ ເບິດຄົນຍຸ່ມພຶກເລີຍເນາະ. ນະພີ່ນ້ອງ ປ້າ ນີ້ຄົນຊື້ກັນແມ່ນຄົນຮູ້ຈັກກັນເດ້ນີ້ນະ. ແນ່ ເລືອກເອົາເລີຍເດີ ຂອງເພິ່ນນະ ລາຄາເພິ່ນນັ້ນນະ ຍ່ອມເຍົາ ແຕ່ລະຂອງແທ້ເດ້ນະ. ນີ້ພີ່ນ້ອງ ວັນນີ້ເພິ່ນຂາຍເຄື່ອງກ່ຽວກັບອັນນັ້ນ ອັນນັ້ນ. ສະບາຍດີ ຂາຍຫຍັງ? ຂາຍຫຍັງ? ຂາຍແອັບເຂົ້າ. ປ້າ ແອັບເຂົ້າມີຫຼາຍທຸກປະເພດເນາະນີ້ເນາະ. ຂາຍຮອດມື້ໃດ? ຂາຍຮອດມື້ໃດນີ້ນະ? ຂາຍຮອດວັນທີ 1. ຮອດວັນທີ 1 ແມ່ນບໍ່? ໂດຍ. ເປັນງານຫຍັງນີ້ນະ ຢູ່ນີ້ນະ? ເປັນງານນະ ໃຊ່ງານວັນເດັກຊະ. ເປັນງານວັນເດັກແມ່ນບໍ່? ໂດຍ. ແລະແນະນຳຫຍັງ ຢູ່ຮ້ານເຮົານີ້ມີຫຍັງແດ່? ແນະນຳຢ່າງໃດຢ່າງໜຶ່ງໄດ້ບໍ່? ມີຫຍັງແດ່? ໂອ້ ກໍມີຫຼາຍຢ່າງແມ່ນບໍ່? ມີຫຼາຍຢ່າງ ມີຕິບເຂົ້າ ມີ ມີຕັ້ງ ມີກະຕ່າ ມີກະບຸງ ມີນ້ຳຫອມ. ໂອ້ ມີທຸກຢ່າງ ມີທຸກຢ່າງເນາະ ແຕ່ວ່າຕໍ່ລອງໄດ້ເນາະ. ຕໍ່ລອງໄດ້ ແຕ່ວ່າລູກປືນບໍ່ມີແລ້ວ. ແນ່ ເຫັນບໍ່ ລູກປືນເພິ່ນບໍ່ມີແລ້ວເດ້ນະ. ຂອບໃຈ ຂອບໃຈ ຂອບໃຈ. ສະບາຍດີ ໄດ້ຂາຍດີບໍ່? ອັນນີ້ຂາຍຫຍັງ? ຮ້ານເຮົາຂາຍຫຍັງ? ຂາຍສິ້ນເນາະ. ແນ່ ເພິ່ນວ່າເພິ່ນມີສິ້ນເສື້ອໄໝປັກງາມໆເດ້ພີ່ນ້ອງເດີ. ນີ້ ສາມາດມາເດ້ ມາເບິ່ງມາເດີ ຢູ່ທີ່ສູນການຄ້າລາວເອັກເຕັກເດີພີ່ນ້ອງເດີ. ຢູ່ທີ່ສູນການຄ້າລາວເອັກເຕັກ. ໄດ້ຂາຍດີບໍ່ອ້າຍ? ຂາຍເຄື່ອງດີບໍ່? ເພິ່ນຂາເບິ່ງໂທລະສັບ. ແໝ ອັນນີ້ມາຮ້ານນີ້ກໍໄດ້ ເພິ່ນວ່າຮ້ານນີ້ກໍຫຸ້ມເລີຍ ຮ້ານນີ້ນະ. ແໝ ມານີ້ກໍຈະເປັນກະແລັມແຊບທຸກກູດເດີພີ່ນ້ອງເດີ. ແນ່ ມາຮ້ານນີ້ກໍເປັນກະແລັມແຊບທຸກກູດ ຮ້ານທີ່ກະແລັມແຊບທຸກກູດເດີ. ເອີຍ ບໍ່ກິນກະແລັມແຊບທຸກກູດຫວາ? ແນ່ ກະແລັມແຊບທຸກກູດເດີ. ແນ່ ເຫັນບໍ່? ນີ້ FC ເດ້ນີ້ພີ່ນ້ອງ. ມາເດີພີ່ນ້ອງເດີ ມື້ນີ້ວັນທີ 28 ຮອດວັນທີ 1 ເດີ ຢູ່ທີ່ສູນການຄ້າລາວເອັກເຕັກເດີພີ່ນ້ອງເດີ. ຢູ່ທີ່ສູນການຄ້າລາວເອັກເຕັກເດີ. ຂອບໃຈຄົນທີ່ຕິດຕາມບ້ານສວນຄະນະໝາກກຸດ ຂອບໃຈຫຼາຍໆ FC ເດີນີ້ພີ່ນ້ອງ.